ໂອ້ ພີ່ນ້ອງເອີຍ ຍັງເທົ່ານີ້ນີ້ບໍ່? ຍັງເທົ່ານີ້ແຫຼະ. ເອີ ພີ່ນ້ອງເອີຍ ໝ່ອງໄວ້ເຂົ້າເພິ່ນກະ ເຂົ້າເປືອກເພິ່ນ. ເອີ ເພິ່ນບໍ່ມີສັງ. ນີ້ບໍ່ທີ່ວ່າໄປຕຳກິນແຕ່ລະມື້? ແມ່ນແຫຼະ ຕົວນີ້ແຫຼະ. ອໍ ເຂົ້າເພິ່ນໝົດນີ້ກໍແມ່ນບໍ່ໄດ້ກິນແລ້ວນີ້ເນາະ. ບໍ່ໄດ້ກິນແລ້ວ. ບໍ່ມີເຂົ້າຊິກິນແລ້ວນີ້ເນາະ. ມື້ນີ້ກໍເປັນຊ່ວງທີ່ວ່າຕົ້ນປີພີ່ນ້ອງເອີຍ ຕົ້ນປີ 2026 ພີ່ນ້ອງເອີຍ. ມື້ນີ້ກໍມາພົບມາພໍ້ກັບສາວໜູນາຄືເກົ່າຄືເດີມພີ່ນ້ອງເອີຍ. ມາອັບເດດວິຖີຊີວິດຍາຍເພິ່ນ ຄອບຄົວທີ່ວ່າສາວໜູນາຖ່າຍເພິ່ນໃນງວດກ່ອນພີ່ນ້ອງ ໃນຊ່ວງທີ່ວ່າທ້າຍປີ 2025 ເນາະ. ເທື່ອນີ້ກໍເປັນເທື່ອທີສາມແລ້ວພີ່ນ້ອງເອີຍ ທີ່ວ່າສາວໜູນາມາຖ່າຍຄອບຄົວຍາຍເພິ່ນ ມາອັບເດດວ່າຍາຍເພິ່ນກໍຢູ່ໃນບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງພີ່ນ້ອງເອີຍ. ຢູ່ທ້າຍໝູ່ບ້ານພີ່ນ້ອງ. ກ່ອນອື່ນກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ລຸງປ້າອາວອາ FC ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ໃນຝັ່ງລາວ ຝັ່ງໄທ ແລະກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາແຟມິລີເດີ ພີ່ໆນ້ອງໆເຮົາ. ໄປພີ່ນ້ອງ ໄປອັບເດດ ໄປຖາມຂ່າວຖາມຄາວຍາຍເພິ່ນກ່ອນພີ່ນ້ອງເອີຍ. ໃນຊ່ວງນີ້ກະຊ່ວງບ່າຍໆແລ້ວພີ່ນ້ອງເອີຍ ມາເບິ່ງຄອບຄົວເພິ່ນທີ່ວ່າທຸກຍາກແຮງພີ່ນ້ອງເອີຍ. ໃນໝູ່ບ້ານທີ່ວ່າໃນຄອບຄົວເພິ່ນກະມີຢູ່ສາມຄົນພີ່ນ້ອງເອີຍ. ມີຕາກັບຍາຍ ແລ້ວກະລູກຊາຍເພິ່ນຜູ້ໜຶ່ງ. ໄປພີ່ນ້ອງ ໄປເບິ່ງໄປຊົມນຳກັນເລີຍ. ເຮືອນຂອງຕາກັບຍາຍເພິ່ນພີ່ນ້ອງເອີຍ ຢູ່ທີ່ໝູ່ບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງພີ່ນ້ອງເອີຍ. ຍັງຢູ່ໝ່ອງເກົ່າໝ່ອງເດີມ ຢູ່ບ້ານ ຄັນຊິວ່າຈັ່ງໜຶ່ງກະຍັງຢູ່ໃນໝູ່ບ້ານສາວໜູນານີ້ແຫຼະພີ່ນ້ອງເອີຍ ບໍ່ທັນໄດ້ອອກໄປທາງນອກເນາະ. ຍັງພົບເຫັນຄອບຄົວຍາຍເພິ່ນຢູ່ພີ່ນ້ອງເອີຍ ທີ່ວ່າເທົ່າທີ່ສາວໜູນາໄດ້ສຳຜັດເນາະ ໄດ້ຮູ້ກັບຍາຍເພິ່ນກະ ພີ່ນ້ອງເອີຍ ທຸກຍາກທີ່ສຸດໃນໝູ່ບ້ານ. ຄັນຊິວ່າຈັ່ງໜຶ່ງກະ ທາງດ້ານເສດຖະກິດຄອບຄົວກະຫຍຸ້ງຍາກຫຼາຍພີ່ນ້ອງເອີຍ. ບໍ່ວ່າຊິເປັນເຂົ້ານ້ຳຖາມປາ ຫຼືວ່າຂອງກິນຂອງຢາກ ແລ້ວກະເຫື່ອແຮງແດ່ພີ່ນ້ອງເອີຍ ເພາະວ່າຕາກັບຍາຍເພິ່ນກະເຖົ້າແລ້ວ. ເພາະວ່າໃນ ຄືສາວໜູນາເວົ້າໃນເບື້ອງຕົ້ນເນາະ ຄອບຄົວເພິ່ນກະມີຢູ່ສາມຄົນພີ່ນ້ອງເອີຍ ແຕ່ວ່າໄດ້ລູກຊາຍດຽວ. ໃນເມື່ອລູກຊາຍກະຄືສາວໜູນາວ່າແຫຼະພີ່ນ້ອງເອີຍ ບໍ່ຄືບ້ານຄືເມືອງເພິ່ນພີ່ນ້ອງເອີຍ ໄດ້ລູກຊາຍກະເລີຍວ່າຈັ່ງວ່າໄດ້ພົບຄວາມຫຍຸ້ງຍາກລຳບາກຄືຈັ່ງຊີ້. ຖ້າຊິໃຫ້ທາງດ້ານລູກຊາຍມອບວຽກມອບງານໃຫ້ລູກຊາຍກະເຮັດບໍ່ຫຼອນ ເວົ້າງ່າຍໆກະໄດ້ ເພາະວ່າເພິ່ນກະເປັນຄົນທີ່ວ່າສະຕິສະເຕືອນບໍ່ດີປານໃດພີ່ນ້ອງເອີຍ. ບໍ່ຄືໄທບ້ານໄທເມືອງ ຄັນຊິໃຫ້ວ່າຈັ່ງໜຶ່ງກະ ໄປພີ່ນ້ອງເບິ່ງຄອບຄົວເພິ່ນ. ໂອ້ ຍາມຝົນຕົກຝົນລິນເນາະ ຈັກຊິຢູ່ໄດ້ຈັ່ງໃດນີ້ພີ່ນ້ອງເອີຍ. ເບິ່ງຕາເຮືອນເພິ່ນພີ່ນ້ອງເອີຍ ຈອງປອງຈອງປັງເລີຍຢູ່. ອີ່ຕົນເພິ່ນເນາະ ຍາມໜາວ ຄືຫວ່າງຊ່ວງນີ້ກະໜາວ ອາກາດໜາວພີ່ນ້ອງເອີຍ. ບໍ່ຮູ້ວ່າຕາກັບຍາຍເພິ່ນນອນໄດ້ຈັ່ງໃດເນາະ. ຢູ່ກະຄືວ່າແຫຼະພີ່ນ້ອງເອີຍ ແບບສູ້ຊີວິດຂະໜາດເນາະ. ໄປຖາມເພິ່ນເລີຍພີ່ນ້ອງເອີຍ. ຕາເພິ່ນກຳລັງຜ່າພື້ນບໍ່ ຊິເຮັດຫຍັງເດ້? ບໍ່ທັນໄດ້ໄປຖາມຂ່າວຖາມຄາວເພິ່ນໄດ້ຫັ້ນພີ່ນ້ອງເອີຍ. ເຫັນເພິ່ນພັນພື້ນຢູ່ເດ້ຫັ້ນ. ຕາເພິ່ນກະຫູກະບໍ່ໄດ້ຍິນພີ່ນ້ອງເອີຍ ຫູກະໜວກແດ່. ຖ້າຖາມເພິ່ນສ່ຳໃດສ່ຳໜຶ່ງ ເພິ່ນກະບໍ່ໄດ້ຍິນ. ເວລາທີ່ເວົ້າໃສ່ກັນກໍຕ້ອງເວົ້າແຮງໆແດ່ພີ່ນ້ອງເອີຍ ຕາເພິ່ນຈັ່ງໄດ້ຍິນເນາະ. ຫູຕາເພິ່ນກະບໍ່ດີພີ່ນ້ອງເອີຍ. ຢູ່ກະທ່ອມທ້າຍໝູ່ບ້ານພີ່ນ້ອງເອີຍ. ສູ້ຊີວິດຂະໜາດ. ໄປຫາຕາກັບຍາຍເພິ່ນເລີຍ ເພິ່ນເຮັດສັງເດ້ພີ່ນ້ອງ. ເຈົ້າ ໝູ່ເຮືອນໝູ່ຊານເພິ່ນກະພີ່ນ້ອງເອີຍ. ສູ້ຊີວິດຂະໜາດເນາະ. ໄປຖາມຕາເພິ່ນກ່ອນ. ສະບາຍດີ. ຕາເພິ່ນເຮັດຫຍັງອັນນີ້? ຜ້າພື້ນ ຜ້າພື້ນຊິເຮັດຫຍັງ? ໂອ້ ດັງໄຟບໍ່? ໂອ້ ພີ່ນ້ອງເອີຍ ສະບາຍດີ ນົບມືນີ້. ໂດຍ ຕາເພິ່ນກະຫູບໍ່ໄດ້ຍິນນະ ນະຍາຍເນາະ. ແມ່ນແຫຼະ ຫູບໍ່ໄດ້ຍິນ. ໂອ້ ພັນພື້ນ ພັນພື້ນ. ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່. ໂອ້ ພັກຜ່ອນປີໃໝ່ບໍ່? ພັກຜ່ອນ ເອີ ແມ່ນປີໃໝ່ນີ້ແຫຼະ. ເນາະ ພື້ນໄມ້ອີ່ຫຍັງອັນນີ້? ໄມ້ເດື່ອ. ພື້ນໄມ້ເດື່ອ. ແມ່ນ. ໂອ້ ຊິດັງໄຟໜຶ້ງເຂົ້າບໍ່ ຫຼືວ່າຊິເຮັດຈັ່ງໃດ? ດັງ ໜຶ້ງເຂົ້າເຮັດກິນນີ້ແຫຼະ. ໂອ້ ໜຶ້ງເຂົ້າເຮັດຂອງກິນ. ແມ່ນແຫຼະ ບໍ່ມີພື້ນນີ້ ທັງກໍບໍ່ມີນະ. ພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນ. ໄກ່ມັນກິນອີ່ຫຍັງອັນນະ? ເຂົ້າ. ເຂົ້າອີ່ຫຍັງ? ເຂົ້າອັນນັ້ນ ເຂົ້າເປືອກ. ໂຊ ບໍ່ໄລ່ ມັນຊິບໍ່ກິນເບິດບໍ່ຫະ? ຄືໄກ່ຕົວນີ້ກໍດີ. ໄປຫ້ອຍໄວ້ ຊິຕຳເຂົ້າບໍ່? ຕຳເຂົ້າມາບໍ່? ໂອ້ ໄປເບິ່ງເຮືອນເບິ່ງຊານເພິ່ນ ເຂົ້າຫ້ອຍໄວ້ຢູ່ໃນນີ້ ເຂົ້າເປືອກບໍ່? ໂອ້ ຕຳເຂົ້າ ຕຳເຂົ້າຊິມາບໍ່ອັນນີ້? ເອີ ຕຳເຂົ້າຊິມາແຫຼະ. ພີ່ນ້ອງເອີຍ ກອບໜຶ່ງກໍຕຳແຫຼະ. ຄັນສີກໍສີບໍ່ໄດ້ເນາະ ຂອງສີ ເຂົ້າບໍ່ພໍຫຼາຍ ຕຳເອົາ ເພິ່ນວ່າ ຍາຍເພິ່ນ. ພີ່ນ້ອງເອີຍ ເຂົ້າຊ່ຳນີ້ ເຮັດໃດຈັ່ງຊິຢູ່ຊິກິນ ຈັ່ງໃດເປັນ ຢູ່ໃນເຮືອນໃນຊານເດ້. ໝົດແລ້ວບໍ່ເຂົ້າສານກໍໄດ້? ໝົດແລ້ວ ຍັງປານນີ້ ເຂົ້າສານເອງຫັ້ນ ຕຳຫັ້ນ ມື້ຊືນຕຳ. ໂອ້ ໂຕຕຳມື້ຊືນ. ເອີ ວັນນີ້ ປະຢັດກິນ ປະຢັດແລ້ວ. ມື້ນັ້ນແຫຼະ ຕອນແລງມັນບໍ່ໄດ້ຊິໄດ້ມາຫຍັງວ່າ ຍັງປະຢັດກໍແມ່ນ. ໂອ້ ຍັງເຂົ້າເຢັນຊ່ຳໃດກໍປັ້ນກິນຊ່ຳນັ້ນ. ໂດຍ ໂດຍ ສູ້ຊີວິດຂະໜາດເນາະ. ຂໍອະນຸຍາດເດີ ຂຶ້ນໄປຖ່າຍມຸມໃນເຮືອນກ່ອນເດີ ໃຫ້ FC ເບິ່ງ. ຈະໄດ້ເນາະ ແຮ່ງສາວໜູນາຄົນອ້ວນນີ້ ຫັກເລີຍບໍ່ຈັກ. ດະຕະຫຼອດເດ້ເນາະ. ໂອ້ ເບິ່ງເດີພີ່ນ້ອງເອີຍ ຂໍອະນຸຍາດກ່ອນເດີ. ຂຶ້ນເຮືອນເພິ່ນກ່ອນ. ຍາຍຂຶ້ນເລີຍທາງນັ້ນຍາຍ. ມຸມເຮືອນກະມືດແດ່ເດ້ພີ່ນ້ອງເອີຍ. ໂອ້ ເຮືອນຊານບ້ານຊ່ອງເພິ່ນ. ພີ່ນ້ອງເອີຍ ໂອ້ ພີ່ນ້ອງເອີຍ ຄົວເຮືອນຄົວຊານເພິ່ນມືດແດ່ແຫຼະພີ່ນ້ອງເອີຍ. ຫວດ ໃນຫວດອັນນີ້ ໜຶ້ງອີ່ສັງອັນນີ້ຍາຍ? ໂອ້ ເຂົ້າໝ່ອງປະບໍ່ນີ້? ໝ່ອງປະເຂົ້າເພິ່ນພີ່ນ້ອງເອີຍ. ໂອ້ຍ ຄຽງເພິ່ນກໍໄດ້ເນາະ. ພີ່ນ້ອງເອີຍ ຂາຄຽງກໍບໍ່ມີ ໃສ່ຈັ່ງຊີ້ເອົາ. ອໍ ຕົ້ນຍາຍເພິ່ນພີ່ນ້ອງເອີຍ ຂາຄຽງກໍບໍ່ມີ ອາໄສເອົາຫີນ ເອົາຫີນ ເອົາດິນຈີ່ທີ່ວ່າເຂົາກໍ່ເຮືອນຂ້າງເຮືອນຂ້າງຊານນີ້ເອົາມາລຽນໄວ້ ແລ້ວກໍເອົາໂຄງຄຽງມາເຕັງປະໄວ້ພີ່ນ້ອງເອີຍ. ເນາະ ໝໍ້ໜຶ້ງ ຊິແມ່ນໝໍ້ໜຶ້ງເພິ່ນໜຶ້ງເຂົ້າພີ່ນ້ອງເອີຍ. ໂອ້ ສູ້ຊີວິດຂະໜາດເນາະ. ຈະໄດ້ລະບັດນີ້ ນ້ຳນີ້ກິນນ້ຳອີ່ຫຍັງຍາຍ? ກິນນ້ຳໂປ້ມໝູ່. ໂອ້ ໄປຂໍນ້ຳໂປ້ມນຳ ນຳລູກຫຼານ ນຳລູກນຳຫຼານຂ້າງເຮືອນຂ້າງຊານນີ້ບໍ່? ນີ້ ເອີ ຂໍກິນນຳລູກນຳຫຼານ. ໂອ້ ເນາະ ລູກຫຼານພວກເພິ່ນມີ ຂໍກິນນຳເພິ່ນ ລູກຫຼານເພິ່ນມີເດ້. ໂດຍ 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 ຂໍອະນຸຍາດເດີ ບ່ອນນອນບໍ່ນີ້ຍາຍ? ແມ່ນແລ້ວ ບ່ອນນອນກໍຄືລູກບ່ອນແມ່ນແຫຼະ ບໍ່ຕິເນາະ. ມັນເປັນຈັ່ງໃດ ສູ້ຊີວິດຢູ່ໃນກະທ່ອມຂະໜາດພີ່ນ້ອງ. ໄດ້ຫຍັງກິນແລງ? ໂອ້ຍ ຊິບໍ່ໝົມແຈ່ວໝາກພິກນີ້ແຫຼ້ວ. ກິນເຂົ້າຈ້ຳແຈ່ວອີກ. ເອີ ກິນເຂົ້າຈ້ຳແຈ່ວໝາກພິກ ບໍ່ກະເກືອຫັ້ນແຫຼະ. ກິນເຂົ້າຈ້ຳແຈ່ວ ກິນເຂົ້າກັບເກືອ ພີ່ນ້ອງເອີຍ ແຕ່ລະມື້ ຖ້າບໍ່ມີ ສູ້ຊີວິດຂະໜາດເນາະ. ລູກເລີຍແລ້ວ ມີແນວ ອັນ ໃນຊີວິດຂອງຍາຍ ສິ່ງທີ່ວ່າຍາຍຢາກໄດ້ທີ່ສຸດແມ່ນຫຍັງ? ຍາຍຢາກໄດ້ຫຍັງທີ່ສຸດ ທີ່ວ່າຈຳເປັນໃນຊີວິດຄອບຄົວ? ຫຼັກໆແຮງທີ່ວ່າໃນການທີ່ວ່າໃຊ້ຊີວິດປະຈຳວັນຂອງຍາຍ ແມ່ນສິ່ງໃດທີ່ວ່າຍາຍຢາກໄດ້ທີ່ສຸດ ທີ່ວ່າຂາດບໍ່ໄດ້? ຂາດບໍ່ໄດ້ ມີແຕ່ເຂົ້າອັນດຽວນີ້ແຫຼະ ຂາດໃຫ້ ໂອ້ ຈັ່ງກໍບໍ່ມີແຫຼະ ມັນຂາດ ບັດມັນຂາດກໍຂາດຄືກັນ ເກືອແປ້ງນົວຂາດຄືກັນ ບໍ່ມີ ບັດບໍ່ມີ ໂດຍ ກິນໄປ ຄັນວ່າບໍ່ມີແທ້ ກິນເຂົ້າດຽວກໍໄດ້ແລ້ວ ຍາມໄປນັ້ນແຫຼະ ໂດຍ ຖ້າບໍ່ມີແທ້ໆ ກໍຄືຄວາມໝາຍເພິ່ນວ່າ ກິນເຂົ້າດີດອກນີ້ແຫຼະ ຖ້າຍາມທີ່ວ່າຂາດແຄນແຮງ ບໍ່ມີແນວອັນຈະກິນເນາະ ເພາະວ່າແຕ່ລະມື້ກໍກິນເຂົ້າຈ້ຳແຈ່ວເພິ່ນວ່າ ແຈ່ວກັບເກືອ ຕາເພິ່ນກຳລັງແລ້ວຜ້າພື້ນເນາະ ແມ່ນ ເປັນຜ້າພື້ນຢູ່ລຸ່ມໝ່ອງໜຶ່ງ ພີ່ນ້ອງເອີຍ ຜ້າພື້ນ ແຕ່ງກິນ ແລ້ວລູກຢາກຖາມຍາຍເດີ ລູກຫຼານຢາກຖາມຍາຍ ສິ່ງທີ່ວ່າອາຫານທີ່ວ່າຍາຍຢາກກິນທີ່ສຸດໃນຊີວິດ ທີ່ວ່າບໍ່ເຄີຍໄດ້ກິນ ຢາກກິນ ແມ່ນອາຫານຫຍັງຍາຍ? ຊີ້ນປານັ້ນແຫຼະ ບໍ່ເປັນຫາຄືບ້ານຄືເມືອງ ບ້ານເມືອງກິນກໍໂຕບໍ່ໄດ້ກິນນຳເພິ່ນ ໂອ້ ບໍ່ມີແນວເປັນຫາ ໂດຍ ໄປບໍ່ໄດ້ ໂດຍ ໂດຍ ຢາກແນວນັ້ນແຫຼະ ພໍມີເຫື່ອມີແຮງ ໂດຍ ໂດຍ ມື້ໃດກໍຈະເກືອກັບໝາກພິກ ມັນຊິມີແຮງບໍ່ ໂດຍ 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 ເຖົ້າແກ່ຄືຂ້ອຍນີ້ ລຳບາກຂະໜາດເນາະ ລຳບາກແທ້ ເຂົ້າຍາຍຍັງຢູ່ບໍ່ຍາຍ? ເຂົ້າກໍບໍ່ມີແລ້ວ ເຂົ້າກໍໝົດແລ້ວບໍ່? ເຂົ້າກໍໝົດ ໃຊ່ລະ ໄຮ່ເຂົ້າຍາຍຫັ້ນ ໝໍ້ເຂົ້າມີບໍ່? ແນວຖອກບໍ່ມີບໍ່? ໝໍ້ເຂົ້າຫັ້ນມີແຕ່ເຂົ້າເປືອກນິດດຽວປານນີ້ ກອບດຽວນີ້ແຫຼະ ໂອ້ ຍັງເຂົ້າເຂົາເອງນີ້ ໂດຍ ເທົ່ານັ້ນ ໂດຍ ເຂົາເຮັດໄຮ່ປີນີ້ນີ້ ເຮັດໄຮ່ກໍບໍ່ໄດ້ເຂົ້າບໍ່? ບໍ່ໄດ້ ໃຊ່ລະຍາຍ ເອົາມາໃຫ້ FC ເບິ່ງເບິ່ງ ໜັກບໍ່? ບໍ່ໜັກປານໃດຕິ? ບໍ່ ໂອ້ ພີ່ນ້ອງເອີຍ ຍາຍເພິ່ນວ່າເຂົ້າຊິກິນກໍບໍ່ມີ ພີ່ນ້ອງເອີຍ ເຮັດໄຮ່ກໍໄປເຮັດຢູ່ພູ ແຕ່ເຮັດໄຮ່ຢູ່ພູກໍບໍ່ເປັນ ພີ່ນ້ອງເອີຍ ໝາກເຂົ້າໝາກນ້ຳກໍບໍ່ໄດ້ ແນວວ່າເຫື່ອແຮງເຮົາບໍ່ມີ ເຮັດກະນ້ອຍໆດຽວເພິ່ນວ່າ ໂອ້ ເບິ່ງ ສາວໜູນາຊິເຂົ້າໄປເບິ່ງເພິ່ນ ພີ່ນ້ອງເອີຍ ນີ້ ໂອ້ ກຳດຽວນີ້ເຂົ້າກໍດີ ຍັງເທົ່ານີ້ນີ້ບໍ່? ຍັງເທົ່ານີ້ແຫຼະ ໂອ້ ພີ່ນ້ອງເອີຍ ໝ່ອງໄວ້ເຂົ້າເພິ່ນກະ ເຂົ້າເປືອກເພິ່ນ ເພິ່ນບໍ່ມີສັງ ນີ້ບໍ່ທີ່ວ່າໄປຕຳກິນແຕ່ລະມື້? ແມ່ນແຫຼະ ຕົວນີ້ແຫຼະ ອໍ ເຂົ້າເພິ່ນໝົດນີ້ກໍແມ່ນບໍ່ໄດ້ກິນໄດ້ນີ້ເນາະ ບໍ່ໄດ້ກິນແລ້ວ ບໍ່ມີເຂົ້າຊິກິນແລ້ວນີ້ເນາະ ບໍ່ແລ້ວ ໄປທີ່ໃຜຈະບ້ານຂໍໃຜ ໂອ້ ພີ່ນ້ອງເອີຍ ສູ້ຊີວິດຂະໜາດເນາະ ຄືເພິ່ນວ່າແຫຼະ ເຮັດໄຮ່ໝົດປີ ພີ່ນ້ອງເອີຍ ແຕ່ວ່າ ລາງເທື່ອກໍເຮັດເຂົ້າປຽກ ຕຳໄດ້ຫັ້ນ ໂອ້ ຕຳແລ້ວກໍຕົ້ມເຮັດເຂົ້າປຽກເອົາ ແມ່ນແຫຼະ ມັນບໍ່ມີຫຼາຍນີ້ ປະຢັດເດ້ ຍັງແບບວ່າມັນບໍ່ມີນີ້ ໂອ້ ກິນປະຢັດ ໂດຍ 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 ອາໄສວ່າຕຳເອົາ ຕຳແລ້ວກໍໄປຕົ້ມເຮັດເຂົ້າ ເຮັດເຂົ້າປຽກ ພີ່ນ້ອງເອີຍ ຕົ້ມເອົາເນາະ ຂະໜາດເນາະ ມຸມເຮືອນມຸມຊານເພິ່ນກໍ ພີ່ນ້ອງເອີຍ ສູ້ຊີວິດຂະໜາດເນາະ ຍາຍເພິ່ນກໍໄດ້ ເຂົ້າສານໂຕຕຳແລ້ວນີ້ ໄດ້ຕຳແລ້ວບໍ່ຍາຍ ເບິດບໍ່ ຍັງບໍ່? ມັນຍັງ ຍັງບໍ່ຫຼາຍ ຍັງໜ້ອຍໜຶ່ງ ໂຕຕຳແລ້ວຫັ້ນບໍ່? ເອີ ບໍ່ມີເຂົ້າມີນ້ຳ ນັ້ນນີ້ກໍດີ ເຮັດເຂົ້າປຽກຈັກໄດ້ມາແລງໄດ້ ອັນນີ້ອີ່ມ ຈຳເປັນຕົ້ມເຂົ້າປຽກອີກນີ້ ນີ້ບໍ່ ໂຕວ່າເຂົ້າທີ່ວ່າຕຳແລ້ວ ເອີ ນີ້ແຫຼະ ຕຳເອົາກັບເຂົ້າ ໂອ້ ຂໍກິນຂໍຢາກກໍບໍ່ມີ ເຫຼັກນີ້ຄືແຕ່ສະໄໝກ່ອນພຸ້ນເນາະ ແມ່ນແຫຼະ ໂອ້ ກາຕົວນີ້ແຫຼະ ຕະກ້າເນາະ ເອີ ກາແຕ່ຄາວຍຸກ ເພິ່ນແມ່ນຍຸກ 90 ພຸ້ນບໍ່ຍາຍ? ແຕ່ກ່ອນພຸ້ນແຫຼະ ແຕ່ ຫາຍາກແຕ່ໃດນີ້ ແນວນີ້ເນາະ ແຕ່ກີ້ແຕ່ກ່ອນເຂົາຊິວ່າ ເອີ ຫາບໍ່ໄດ້ຫັ້ນນະ ຖືວ່າຂອງເກົ່າຂອງແກ່ເນາະ ຢູ່ໃນ ໂອ້ ໄກ່ອອກ ຊົກໄປດົງ ໂອ້ ຢູ່ທົ່ງໄປດົງ ທີ່ວ່າຢູ່ໃນຊຸດທະຫານເພິ່ນບໍ່? ເອີ ໂອ້ ຄາວແຕ່ກີ້ເນາະ ໂອ້ຍເນາະ ຊ່ຳນີ້ນີ້ຍາຍກິນໄດ້ຈັກຄາບນີ້ຍາຍ ຄັນວ່າຕົ້ມເຂົ້າປຽກນີ້? ໄດ້ຢູ່ສອງ ສອງເທື່ອເນາະ ຖືວ່າສອງເທື່ອເນາະ ສອງຄາບເນາະ. ແມ່ນລະ ສອງຄາບເດ້. ໂອ້ ພີ່ນ້ອງເອີຍ ອີ່ຕົນຕາກັບຍາຍເພິ່ນເນາະ ໃຊ້ຊີວິດແບບລຳບາກຂະໜາດ ສູ້ຊົນຂະໜາດ ພີ່ນ້ອງເອີຍ. ເຮືອນຊານບ້ານຊ່ອງເພິ່ນ. ໂອເຄ ມື້ນີ້ຍາຍເອີຍ ມື້ນີ້ກະສາວໜູນາບໍ່ມີຫຍັງຊິມາຝາກມາຕ້ອນເດີ ມີແຕ່ຂອງຂວັນເລັກໆນ້ອຍໆ ຈາກຜູ້ໃຫຍ່ໃຈບຸນເພິ່ນທາງ USA ມາມອບໃຫ້ຍາຍ ເປັນເຄື່ອງຂອງກິນຂອງໃຊ້ໃນເຮືອນຄົວ ເປັນໝາກພິກ ເກືອ ແປ້ງນົວ ທີ່ວ່າເປັນຖົງຍາງຊີບ ທີ່ວ່າມາມອບໃຫ້ຍາຍເດີ ຍາຍເດີ. ມີແຕ່ວ່າໃຫ້ຕາກັບຍາຍຂອບໃຈພໍ່ບຸນ ແລ້ວກະຍ່າຢູ່ທາງ USA ເດີ. ໂອເຄ ເຄື່ອງນີ້ກະບໍ່ແມ່ນວ່າຂອງສາວໜູນາເອງ ເປັນຂອງພໍ່ບຸນເພິ່ນທາງ USA ແມ່ຍ່າທາງ USA ເພິ່ນຝາກມາໃຫ້ ໃຫ້ທາງສາວໜູນາເປັນສະພານບຸນ ມາມອບໃຫ້ຄອບຄົວຍາຍ ຄອບຄົວທຸກຍາກເນາະ ທາງຝັ່ງລາວ. ແມ່ນແຫຼະ. ກ່ອນອື່ນກະໃຫ້ຕາກັບຍາຍເພິ່ນກາບຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະກະແມ່ຍ່າທາງ USA ທີ່ວ່າເພິ່ນເປັນຜູ້ໃຫຍ່ໃຈບຸນມາຊ່ອຍຄອບຊ່ອຍຄົວເພິ່ນບັນເທົາທຸກເນາະ ໃນຊ່ວງທີ່ວ່າດຳລົງຊີວິດໃນຄອບຄົວຂອງຕາກັບຍາຍເພິ່ນ ພີ່ນ້ອງເອີຍ. ມີແຕ່ວ່າໃຫ້ຍາຍກັບຕາຂອບໃຈຜູ້ໃຫຍ່ໃຈບຸນເພິ່ນເດີ. ນົບມື ເພາະວ່າເພິ່ນກະບໍ່ຄ່ອຍຖະໜັດປານໃດ ພີ່ນ້ອງເອີຍ ບໍ່ຄ່ອຍເວົ້າຄ່ອຍວ່າປານໃດ. ຕາກັບຍາຍເພິ່ນກະ ຕາເພິ່ນກະຫູບໍ່ດີແດ່ ພີ່ນ້ອງເອີຍ. ອາໄສແຕ່ວ່າຍາຍເພິ່ນພໍໄດ້ສື່ສານໄດ້ ເວົ້ານຳເດີ. ກາບຂອບອົກຂອບໃຈ ກາບຂອບອົກຂອບໃຈ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນເດີ ຢູ່ທາງ USA ທາງ USA ແລະກະແມ່ຍ່າ ແມ່ຍ່າ ຢູ່ທາງ USA ທາງ USA ທີ່ມອບມາໄລນ້ຳໃຈ ມາມອບມາໄລນ້ຳໃຈ ໃຫ້ຄອບຄົວ ໃຫ້ຄອບຄົວ ຂອງແມ່ຫຍັງ? ເຈົ້າຊື່ຈັ່ງໃດ? ຊື່ແມ່ອຸ່ນ. ໃຫ້ທາງຄອບຄົວແມ່ອຸ່ນເພິ່ນ ຂໍໃຫ້ພໍ່ໃຫຍ່ໃຈບຸນ ຂໍໃຫ້ພໍ່ໃຫຍ່ໃຈບຸນ ແລະແມ່ຍ່າ ແລະແມ່ຍ່າ ຢູ່ທາງ USA ທາງ USA ຈົ່ງມີສຸຂະພາບ ຈົ່ງມີສຸຂະພາບ ເຂັ້ມແຂງແຂງແຮງ ເຂັ້ມແຂງແຂງແຮງ ຕະຫຼອດປີໃໝ່ນີ້ ຕະຫຼອດປີໃໝ່ນີ້ ຄວາມເຈັບຢ່າໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຄວາມໄຂ້ບໍ່ໃຫ້ມີ ໃຫ້ຢູ່ດີມີແຮງຕະຫຼອດປີຕະຫຼອດໄປ ໃຫ້ຢູ່ດີມີແຮງຕະຫຼອດໄປ ຕະຫຼອດໄປ ໃຫ້ເຮັງໆປັງໆເດີ ໃຫ້ມີແຮງເປັງປັງ ເປັງປັງ ສາທຸ ສາທຸ ສາທຸ. ພີ່ນ້ອງເອີຍ ຖືວ່າມື້ນີ້ສາວໜູນາໄດ້ມາມອບຖົງຍາງຊີບໃຫ້ຄອບຄົວຕາກັບຍາຍເພິ່ນ ພີ່ນ້ອງເອີຍ ຢູ່ທາງຝັ່ງລາວ ທີ່ວ່າເປັນຄອບຄົວໜຶ່ງທີ່ວ່າທຸກຍາກທີ່ສຸດ ພີ່ນ້ອງເອີຍ ໃນເຂດໝູ່ບ້ານ ທີ່ວ່າສູ້ຊີວິດຂະໜາດ ພີ່ນ້ອງເອີຍ. ຄືທີ່ສາວໜູນາໄດ້ໃຫ້ພີ່ໆນ້ອງໆເຫັນໃນເບື້ອງຕົ້ນເນາະ ການໃຊ້ຊີວິດຂອງເພິ່ນ ບໍ່ວ່າຊິເປັນທາງດ້ານເຂົ້ານ້ຳນ້ຳປາ ການດຳລົງຊີວິດກະທຸກຍາກທີ່ສຸດ ພີ່ນ້ອງເອີຍ. ບາງມື້ກະອົດກິນອົດຢາກເນາະ ອົດກິນອົດຢາກ ສູ້ຊີວິດ. ໂອເຄ ພີ່ນ້ອງເອີຍ ຂອບອົກຂອບໃຈເດີ ຂອບອົກຂອບໃຈ ຂໍໃຫ້ພະເຈົ້າຊ່ວຍ ກໍຊິ ແນວນີ້ກໍວ່າຍໍມືແລ້ວ ຜູ້ຂ້າຍໍມືຊຸດນີ້ແຫຼະ. ໂດຍ ຜູ້ຂ້າກໍບໍ່ມີຄວາມເວົ້າຄວາມວ່າ ບໍ່ຈັກຊິວ່າ ເວົ້າຫຼາຍກໍບໍ່ເປັນຊິເວົ້າ. ໂດຍ ເວົ້າພຽງແຕ່ຮູ້ຈັກນີ້ແຫຼະ ເລັກນ້ອຍນີ້. ໂດຍ ແມ່ນຢູ່ດອກ ເຖົ້າແກ່ຫາກບໍ່ຮູ້. ໂດຍ ບໍ່ຮູ້ປາກຮູ້ເວົ້າຫຼາຍ. ໂດຍ ກໍມັນອາດຊິບໍ່ໄດ້ບໍ່ເປັນ. ໂດຍ ຢູ່ດີມີແຮງເດີຍາຍເດີ ຕະຫຼອດປີໃໝ່ນີ້. ໂອເຄ ພີ່ນ້ອງເອີຍ ມີຫຍັງແດ່ຍາຍ ຈົກອອກມາໃຫ້ເບິ່ງເບິ່ງ. ໂອ້ ນົມເນາະ. ນົມ ນົມສອງກ່ອງ. ສະບູ ແລ້ວກະແຟັບ ແຟັບ ສະບູ ແລ້ວກະສະບູ ແປ້ງນົວ ແປ້ງນົວ ເກືອ ເກືອ ໝາກພິກ ແລ້ວກະອັນນີ້ນ້ຳຢາລ້າງຖ້ວຍ ລ້າງໝໍ້ເຮົານີ້ແຫຼະ ລ້າງໝໍ້ລ້າງຊາມ ກັບນີ້ເດ້ ໂອ້ ໄດ້ຂອງກິນແຊບເລີຍເນາະ ຕອນແລງນີ້ເນາະ. ໄດ້ປາກະປ໋ອງ ດີໃຈບໍ່ຍາຍ? ດີໃຈແຫຼະ ສ່ຳນີ້ກໍດີໃຈແຫຼະ ດີໃຈແຮງເນາະ. ດີໃຈແຮງ ລອງດູດເບິ່ງນົມຫັ້ນ ແຊບບໍ່? ເຄີຍກິນບໍ່ຍາຍນົມຫັ້ນ? ເຄີຍກິນແລ້ວ ແຕ່ພໍ່ຜູ້ນີ້ເອົາມາໃຫ້ແຕ່ກ່ອນ. ໂອ້ ແຕ່ກ່ອນ ສາວນິດເພິ່ນເອົາມາໃຫ້ບໍ່? ແມ່ນແລ້ວ. ໂອ້ ເຄີຍກິນນຳເພິ່ນ ແຕ່ກີ້ເຄີຍແຫຼະ. ໃຜແດ່ ອັນ ຍາຍຈື່ບໍ່ວ່າໃຜແດ່ເອົາເຄື່ອງມາໃຫ້ຍາຍ? ອານົງ. ໂອ້ ບ່າວອານົງ. ແລ້ວກໍບ່າວຕຽງທອງ ບ່າວຕຽງທອງ. ແລ້ວກໍບ່າວມິກ ບ່າວມິກ. ແລ້ວກໍບ່າວຕຽງ ບ່າວຕຽງ. ບ່າວຕຽງນີ້ສອງເທື່ອແລ້ວ ຍາຍເພິ່ນຄືຊິຈື່ຂະໜາດເນາະ. ຈື່ບ່າວຕຽງເພິ່ນເນາະ. ແລ້ວ ສະໜິດ ໂອ້ ສະໜິດອີກບໍ່? ສະໜິດ. ໂອ້ ຖືວ່າສາວໜູນານີ້ມາທ່ຽວທີຫ້າເດ້ເນາະ. ແມ່ນແລ້ວ. ໂອ້ ລອງກິນເບິ່ງຍາຍນົມຫັ້ນ. ມີແຮງແລ້ວເນາະ ໄດ້ກິນນົມນີ້ເນາະ. ໄດ້ກິນນຳເພິ່ນແລ້ວວ່າ. ໂອ້ ມີແຮງອີ່ຫຼີ ແຊບບໍ່? ຍາຍເພິ່ນ ໂອ້ຍ ກິນນົມ ມີແຮງເນາະ. ຕາເດ້ ກິນບໍ່ເປັນບໍ່ເຈາະ? ໂອ້ ສະໜິດສອນເພິ່ນເຈາະງວດກ່ອນເນາະ. ແມ່ນແລ້ວ. ແຊບບໍ່ຍາຍ ຕາ? ບໍ່ຍິນດອກ. ໂດຍ ສື່ສານທາງຕາເພິ່ນກະບໍ່ຄ່ອຍຊິໄດ້ຍິນປານໃດ ເພາະວ່າຕາເພິ່ນກະຫູບໍ່ໄດ້ຍິນເນາະ. ຫູໜວກບໍ່? ໜວກ ເພິ່ນຟັງໄປນັ້ນແຫຼະ. ເອົາ ໄປຕາມອາຍຸໄຂເນາະ. ໂອ້ ເບິ່ງຕາເພິ່ນດູດ ຄືຊິແຊບແຮງເນາະ. ເບິດກັບໝອງເລີຍ. ຮຽບຮ້ອຍ. ມີແຮງໄປແລ້ວເນາະຍາຍເນາະ ເນາະຕາເນາະ. ແມ່ນ. ໂອ້ ກໍບໍ່ໄດ້ກິນ ກິນກໍບໍ່ໄດ້ກິນໄດ໋ ແນວບໍ່ມີ. ໂດຍ ດີໃຈເນາະ ທີ່ວ່າເຫັນຕາກັບຍາຍເພິ່ນມັກໃນສິ່ງທີ່ວ່ານຳເອົາເຄື່ອງຂອງມາໃຫ້ເພິ່ນ. ໂດຍ ອັນນີ້ຫັ້ນເປັນໂຕປຸກສີຂາວຫັ້ນເປັນນ້ຳຢາລ້າງຖ້ວຍເດີຍາຍເດີ. ບອກຕາເພິ່ນນຳ ຢ້ານຕາເພິ່ນບໍ່ຮູ້ໄປກິນນີ້ ໂອ້ຍ ພໍດີແຫຼະ ໃສ່ເປື່ອຍເບິດໂລດ. ມັນບໍ່ແມ່ນແນວກິນ ຕອນນັ້ນມັນເປັນວ່າ ແນວລ້າງຖ້ວຍ ແນວລ້າງຖ້ວຍ ລ້າງໝໍ້ ຖູໃຫ້ມັນຂາວ ໃຫ້ມັນງາມ ເຮັດໃຫ້ອັນເຮືອນຄົວຂອງເຮົາສະອາດ. ບໍ່ໃຫ້ເຮົາກິນໄດ໋ ບໍ່ແມ່ນຊິກິນໄດ້ເດີ ຄັນກິນນີ້ໃສ່ເປື່ອຍໄດ໋. ສາວໜູນາເອົາມາໃຫ້ລ້າງຖ້ວຍ ເພາະວ່າເວລາທີ່ວ່າເຮົາກິນເຂົ້າກິນນ້ຳ ເຮົາເຮັດຂອງຢູ່ຂອງກິນແລ້ວ ໝໍ້ເຮົາ ຖ້ວຍເຮົາມັນເປື້ອນເດ້ ເຮົາກໍເອົານ້ຳໂຕນີ້ໄປຢອດໃສ່ ແມ່ນແລ້ວ ແລ້ວມັນຊິໃສແລ້ວໄດ໋ ບາດນີ້ໃສຂາວສະອາດງາມເດີບາດນີ້. ແມ່ນແລ້ວ ຕ່າງແຕ່ລະເທື່ອບໍ່ມີ. ໂອ້ ຍັງບໍ່ໄດ້ ບໍ່ມີ ບໍ່ມີບໍ່? ໂອ້ ອັນນີ້ເພິ່ນ ໂດຍ ໂດຍ ວ່າເພິ່ນ ຈັ່ງເພິ່ນມາ ມອບໃຫ້ ໂດຍ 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 ຕັ້ງແຫຼະ ໂດຍ ໂດຍ ເຫັນ ຖືວ່າຕາກັບຍາຍເພິ່ນດີໃຈແຮງເນາະ ທີ່ໄດ້ເຄື່ອງຊິ້ນນີ້ເນາະ. ຖືວ່າສ່ຳວ່າເປັນຂອງຂວັນປີໃໝ່ເນາະຍາຍເນາະ. ແມ່ນ ວ່າຊິມາແຕ່ດົນແລ້ວ ແຕ່ວ່າສາວໜູນາກໍຍັງຕິດພາລະກິດມາບໍ່ຮອດເນາະ. ແມ່ນ ມື້ນີ້ຈັ່ງວ່າພໍດີເປັນມື້ທີ່ວ່າຕ້ອນຮັບປີໃໝ່ເລີຍເນາະ. ແມ່ນ ເປັນມື້ວັນທີ 1 ເດືອນ 1 ປີ 2026 ມື້ນີ້ໄດ້ມາຫາຍາຍເພິ່ນ ມາອັບເດດ ມາຖາມຂ່າວຖາມຄາວຍາຍເພິ່ນ ແລ້ວກໍມາມອບຖົງຢາງຊີບ ທີ່ວ່າພໍ່ໃຫຍ່ໃຈບຸນເພິ່ນທາງ USA ຝາກມາທາງສາວໜູນາ ໃຫ້ເປັນສະພານບຸນ ໃຫ້ມາມອບໃຫ້ຄອບຄົວທຸກຍາກ ທີ່ວ່າຢູ່ໃນຝັ່ງລາວ. ຈັ່ງໃດກະກາບຂອບອົກຂອບໃຈເດີ ພໍ່ບຸນ ແລະກະແມ່ຍ່າທາງ USA ທີ່ເຊື່ອໝັ້ນລູກເນາະ ທີ່ໃຫ້ລູກເປັນສະພານບຸນ. ລູກກໍບໍ່ເປັນຊິເຮັດສັງ ໂດຍ ເຮັດວຽກເຮັດການກໍບໍ່ໄດ້. ໂດຍ ແບບບ້ານນັ້ນແຫຼະ. ໂດຍ ແລ້ວເອົາເຮັດຄືບ້ານຄືເມືອງເພິ່ນບໍ່ໄດ້. ໂດຍ ເຮັດເລັກໆນ້ອຍໆນີ້ແຫຼະ ເຮັດໄດ້ ໂດຍ ກໍໄດ້ ເພາະວ່າແນວທຸກແນວຍາກແຮງມື ໂດຍ ທຸກຍາກກໍບໍ່ພໍ ເຫື່ອແຮງອີກເນາະ. ແມ່ນ ແຖມເຫື່ອແຮງກໍບໍ່ມີ. ເອີ ເຫື່ອແຮງ ໂອເຄ ບັດນີ້ສາວໜູນາຊິຂໍໂຕກັບກ່ອນເດີຍາຍເດີ. ແມ່ນ ຈັ່ງໃດກໍຮັກສາສຸຂະພາບເດີ. ປີໃໝ່ປີນີ້ຂໍໃຫ້ຕາກັບຍາຍຈົ່ງມີສຸຂະພາບເຂັ້ມແຂງແຂງແຮງເດີ. ສາທຸ. ສາທຸ. ຖືວ່າມື້ນີ້ກໍໄດ້ມາຖາມຂ່າວຖາມຄາວຍາຍເພິ່ນ ພີ່ນ້ອງເອີຍ ຊ່ວງຕົ້ນປີ ເພາະວ່າສາວໜູນາກໍຖືເອົາໂອກາດນີ້ໄດ້ມາຖາມຂ່າວຖາມຄາວເພິ່ນ ມາມອບຖົງຢາງຊີບ ທີ່ວ່າເປັນມາໄລນ້ຳໃຈຈາກພໍ່ບຸນ ທີ່ວ່າສົ່ງມາໃຫ້ສາວໜູນາເປັນສະພານບຸນ ໄດ້ມາມອບມາໄລນ້ຳໃຈໃຫ້ຕາກັບຍາຍເພິ່ນ ພີ່ນ້ອງເອີຍ ທີ່ວ່າເປັນຄອບຄົວໜຶ່ງເນາະ ທີ່ວ່າລຳບາກທີ່ສຸດ ພີ່ນ້ອງເອີຍ ໃນໝູ່ບ້ານ. ກ່ອນອື່ນກະສາວໜູນາກາບຂອບອົກຂອບໃຈເດີ ພໍ່ບຸນ ແລະກະແມ່ຍ່າທາງ USA ທີ່ໄວ້ເນື້ອເຊື່ອໃຈເນາະ ທີ່ມອບມາໄລນ້ຳໃຈ ທີ່ສົ່ງເງິນມາໃຫ້ທາງສາວໜູນາໄດ້ມອບເຄື່ອງມອບຂອງ ໄດ້ຈັດເຄື່ອງໃຫ້ຕາກັບຍາຍເພິ່ນ. ກ່ອນອື່ນກະກາບຂອບອົກຂອບໃຈພໍ່ບຸນ ແລະກະແມ່ຍ່າທາງ USA ຂໍໃຫ້ພໍ່ບຸນ ແລະແມ່ຍ່າທາງ USA ຈົ່ງມີສຸຂະພາບເຂັ້ມແຂງແຂງແຮງ ມີອາຍຸໝັ້ນຂວັນຍືນ ຂໍໃຫ້ເຮັງໆປັງໆ ສຸຂະພາບຮ່າງກາຍແຂງແຮງ. ໂອເຄ ນີ້ກະຕາເວັນຄ່ຳແລ້ວພີ່ນ້ອງເອີຍ ສາວໜູນາກະຊິໄດ້ກັບບ້ານອີກພີ່ນ້ອງເອີຍ. ຈັ່ງໃດກະກາບຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງ ລຸງປ້າອາວອາ ແລະກະ FC ເບິດສູ່ໝ່ອງສູ່ບ່ອນ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມຄລິບສາວໜູນາແຕ່ຕົ້ນຈົນຈົບ. ຂໍໃຫ້ FC ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຈົ່ງປະສົບພົບພໍ້ແຕ່ສິ່ງດີໆ ຕະຫຼອດປີໃໝ່ນີ້ ຂໍໃຫ້ເຮັງໆປັງໆເດີເນາະ. ຂໍໃຫ້ທຸກຄົນຈົ່ງມີສຸຂະພາບເຂັ້ມແຂງແຂງແຮງ ຫຼັບໄດ້ເງິນໝື່ນ ຕື່ນໄດ້ເງິນລ້ານເດີ. ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາເບິ່ງມາຊົມຄລິບສາວໜູນາແຕ່ຕົ້ນຈົນຈົບ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ຕອນນີ້ສາວໜູນາກະຊິໄດ້ຂໍໂຕກ່ອນເດີ ພີ່ໆນ້ອງໆ ພໍ້ກັນຄລິບຕໍ່ໄປເນາະ. ຄລິບນີ້ສາວໜູນາຂໍກ່າວຄຳວ່າສະບາຍດີ ບາຍບາຍ.